ຂາຍຖົງເທົ່າໃດໜໍ່ໄມ້ຫັ້ນ? ເຈົ້າທ້ອງບໍ່? ຊິອອກແລ້ວເດ້ນີ້. ຜູ້ຊາຍຜູ້ຍິງ? ຜູ້ຍິງ. ມື້ໃດອອກ? ເດືອນໃດອອກ? ເດືອນ 8. ເດືອນ 8 ໃດ? 11 ຖົງ. 11 ຖົງເທົ່າໃດ? ບໍ່ຮູ້. ອ້າວ ບໍ່ຮູ້ແລ້ວຊິຂາຍເປັນບັດນີ້. ໂອ້ ເທົ່າໃດ? 7 ຖົງ 7 ຖົງກໍ 70. 7 ຖົງ 70. ໂຕນັ້ນເທົ່າໃດ? ນີ້ ອັນນັ້ນຖົງ 30 ໄມ່ໄລ່ ຖົງໄປຕະວີ ບ້ານຕະວີ ໄມ່ໄລ່ທີ່ລະ ພໍແດດແຮງ. ໃຫ້ລາວໄລ່ ໃຫ້ລາວໄລ່ມັນກ່ອນ. ໄມ່ 80 ແປດສອງ 80 ນີ້ກໍ 80 ອັນນີ້ກໍ 70 ໄດ້ ໄອ້ອັນນັ້ນ 80 ບໍ່? ສີ່ຖົງຫັ້ນ. ແມ່ນ ແມ່ນ ສີ່ຖົງ ຖົງລະ 30 ເບິດເລີຍບໍ່? ໂດຍ. ມັນບໍ່ແມ່ນລະຫວາ ຖົງລະ 30 ສີ່ຖົງ 30 ໄດ້ລູກ. ເຈົ້າຫຼຸດໃຫ້ເຮົາບໍ່ ຫຼືແນວໃດ? ໄດ້ຫຼຸດອອກຂອງຄ່າຜ້າ. ບໍ່ໄດ້ຫຼຸດເລີຍ. ບໍ່ໄດ້ຫຼຸດເລີຍ ແຕ່ວ່າອັນນີ້ມັນສີ່ຖົງເດ້ ອັນນີ້ກໍ 30 ອັນນີ້ກໍ 30 30 30 ສີ່ຖົງເທົ່າໃດ? 80 ບໍ່ເຈົ້າວ່າ? 80. ບໍ່ແມ່ນ ບໍ່ແມ່ນ 80 ຄັນ 80 ມັນຖືກຖົງລະ 20,000. ໄລ່ເບິ່ງ ເຮົາຊິຊື້ຊ່ອຍເບິດນີ້ ບໍ່ຕ້ອງໄປຍ່າງຂາຍຮອດຕະຫຼາດ ເຮົາຊິຊື້ຊ່ອຍ. 100,000 ບໍ່? ຄວາມໝາຍວ່າສອງຖົງ 50 ນີ້ກໍຂາຍແມ່ນບໍ່? ສອງຖົງ 50 ບໍ່? ຍອມບໍ່ລູກ? ຍອມ. ຍອມ. ອັນເຂົ້າພະໝົດໄໝ. ເຂົ້າໃຈ ເຂົ້າໃຈ ແຕ່ວ່າ ບໍ່ຂາຍດອກ. ບໍ່ຂາຍເນາະ ສອງຖົງ 50 ບໍ່ຂາຍ. ບໍ່ໄດ້. ແຕ່ວ່າສີ່ຖົງນີ້ເທົ່າໃດ? ສີ່ຖົງເທົ່າໃດເຈົ້າ? 100,000 ບໍ່? ສີ່ຖົງ 100,000. ລາວກໍໄລ່ບໍ່ເປັນຄືກັນບາດນີ້ ໃຜໄລ່ເປັນ? ບໍ່ເປັນ. ບໍ່ມີໃຜໄລ່ເປັນ. ໄດ້ຊິໄດ້ກຳໄລບາດນີ້ ໄດ້ຊິຂາຍຖືກບາດນີ້. ເທົ່າໃດເອື້ອຍ? 110,000. 110,000. ອັນນີ້ 60 ອັນນີ້ 60 ເປັນ 110,000 ບາດນີ້ເນາະ. ເອົາ ຄືຂຶ້ນນີ້ເລີຍ. ດຽວ ວ່າກີ້ນີ້ແຕ່ວ່າ 80 ຕໍ່ກັນມາ 100,000 ມື້ນີ້ 110,000 ບາດນີ້. ໄດ້ເລີຍ. ຂາຍຖົງເທົ່າໃດໜໍ່ໄມ້ຫັ້ນ? ຂາຍຖົງເທົ່າໃດ? ຖົງ 30 ພັນ. ໂຕຂອງເຈົ້າເດ້? 30 ພັນບໍ່? ໂອ້ ເບິ່ງຫາ ໃຊ້ຍ່າງໄປເລີຍ ຮອດພຸ້ນເລີຍ ຊິໄປ ເອົາໜໍ່ໄມ້ປອກ 10 ພັນ ເປັນໜໍ່ລະ 30. ອັນໄປຂາຍ ຊິພາກັນໄປຂາຍຢູ່ໃສ? ຕະຫຼາດ ຕະຫຼາດເຊໂປນພຸ້ນບໍ່? ມາ ມາ ຊິຊື້ຊ່ອຍມາ ມາກ່ອນເດີ ດຽວຖອຍລົດກ່ອນ ຢູ່ຫັ້ນກໍໄດ້ ຢູ່ຫັ້ນກໍໄດ້ ດຽວຈະໄປຊື້ນຳ. ຍ່າງຕາກແດດ ຕາກແດດ ໃຊ້ຜູ້ປຸ້ງມັນໄປເລີຍບໍ່ພຸ້ນນະ? ບໍ່ຢູ່ເລີຍຜູ້ໜຶ່ງຮະ. ພໍລີກຳລັງຊິເດີນທາງໄປພຸ້ນແຫຼະ ຂຶ້ນໄປທາງເທິງພຸ້ນແຫຼະພີ່ນ້ອງ. ຖ້າເຮົາຢູ່ຫັ້ນນະ ເຮົາຊິຊື້ນຳ. ໂອເຄ ໂອເຄ ແປັບໜຶ່ງ ແປັບໜຶ່ງ ດຽວກັບລົດກ່ອນ ກັບລົດກ່ອນ. ອຸດໜູນເຂົາເຈົ້າກ່ອນພີ່ນ້ອງເອີຍ. ໃຊ້ພຸ້ນ ເອົາ ໄປແລ້ວບໍ່ນະ? ເອີ ຢ່າລາວແຫຼະ ລາວບໍ່ຢາກຂາຍກໍຢ່າລາວ. ເອົາ ພ້າວໃຈຮ້ອນແທ້ ແມ່ຄ້າກໍໄດ້. ອັນນີ້ລະ 10 ພັນບໍ່? ເອີ 10 ພັນ. ຕົວນີ້ລະ 10 ພັນ. ນີ້ລະໄມ້ ລະໄມ້. ເປັນໜໍ່ໄມ້ເບິດເລີຍ. ໂດຍ. ປາດຕິໂຕ ຕາຍຄັກພີ່ນ້ອງເອີຍ. ຈັກຖົງຂອງເຈົ້າ? ອັນນີ້ແຫຼະ ອັນນີ້ແຫຼະ ຖົງ 30 ອັນນີ້ແຫຼະ 30 ພັນ. ນີ້ ປໍແດດຊ້ຳ. ຜູ້ນັ້ນທ້ອງປຸ້ງບໍ່ ຜູ້ນັ້ນອັນນັ້ນ? ແມ່ນ. ໂອ້ຍ ຊິອອກແລ້ວຊ້ຳປະຈັກອັນນັ້ນນະ ປຸບປິບປຸບປິບຢູ່. ປູນ ປູນ ເຈັດຖົງ ເຈັດຖົງ. ໂອ້ ໂອເຄ ຂອງເຈົ້າຈັກຖົງ? ນັ່ງກໍໄດ້ ນັ່ງລົງກໍໄດ້ ໃຈເຢັນໆ ແຕ່ວ່າຮ້ອນແດ່ຈັກໜ່ອຍພີ່ນ້ອງເອີຍ ແດດປາດ 40 ອົງສາ. ເອົາມາແຫຼະ ຍ່າງບໍ່ເບິ່ງໝູ່ເລີຍ. ເອີຍ 11 ຖົງ 11 ຖົງ. ຕະຄູ ຕະຄູ ຊິຊື້ຊ່ອຍ ຊິຊື້ຊ່ອຍ. ຂາຍໄດ້ຄົນຈັກພັນແຫຼະ? ຂາຍໄດ້ຄົນຈັກພັນແຫຼະ? ໄດ້ 3 ພັນ. ໂທ້ ແດດແຮງອີ່ຫຼີພີ່ນ້ອງເອີຍ. ເຈົ້າທ້ອງບໍ່? ຊິອອກແລ້ວເດ້ນີ້. ຜູ້ຊາຍຜູ້ຍິງ? ຜູ້ຍິງ. ມື້ໃດອອກ? ເດືອນໃດອອກ? ເດືອນ 8. ເດືອນ 8 ເດືອນ 8 ເດືອນນີ້ເດືອນຫຍັງ? ເດືອນ 6 ເດືອນ 6 ແລ້ວເດືອນນີ້ເນາະ. ຫາກະໄດ້ 7 ເດືອນບໍ່? ນີ້ຫາຜົວຄົນຂີ້ນົກນີ້ໄປຂາຍໜໍ່ໄມ້. ຮະ? ຜົວລາວຂີ້ນົກ ຂີ້ນົກ ຫົວໜູກ ຫູໜູກ. ຜົວຫູໜວກ ຫົວໜູກ ຫົວໜູກ ຫູໜູກ. ໂອ້ ພາສາລາວ. ໂອເຄ ບໍ່ເປັນຫຍັງ. ວ້າ ໂທ້ ຫຼຸດໄດ້ຢູ່ບໍ່? ບໍ່ ບໍ່ໄດ້ ບາດນີ້ຕາຍຄັກ. ຫຼຸດບໍ່ໄດ້ເລີຍ. ຂອງເຈົ້າ 11 ຖົງບໍ່? 11 ຖົງບໍ່? ໂດຍ. ແດດຊ້ຳ ບໍ່ມີຮອດຮົ່ມພີ່ນ້ອງ. ຫຼຸດບໍ່ໄດ້ຈັກດີ ບໍ່ໄດ້ຈັກກີບເລີຍນະ. ບໍ່ ເຂົາເຈົ້ານີ້ເຂົາຝາກ ເຂົາຝາກ. ແມ່ນ. ປະມານເຈົ້າດຽວ. ຂອງແມ່ເທົ່າໃດ? ຂອງເຮົານີ້ ແມ່ນຫຍັງ ເອົາຫຍັງ ແມ່ນຫຍັງອັນນີ້? ໜໍ່ໄມ້ຄືກັນ. ຫໍ່ແບບນັ້ນ 10 ພັນຄືກັນ. ໂດຍ. ໂອເຄ ໂອເຄ ໂອເຄ. ຂອງເຈົ້າເທົ່າໃດ? 11 ຖົງ. 11 ຖົງເທົ່າໃດ? ດຽວ ຢູ່ເທົ່າໃດ? 11 ຖົງເທົ່າໃດ? 10 ພັນເທົ່າໃດ? ເປັນ 11 ຖົງ ບໍ່ແດດ ເທົ່າໃດ? ບໍ່ຮູ້. ອ້າວ ບໍ່ຮູ້ແລ້ວຊິຂາຍເປັນບາດນີ້. ເທົ່າໃດ? 110,000. 110,000 ບໍ່? ແມ່ນບໍ່? ລາວບໍ່ຈັກ ລາວວ່າ. ຂອງແມ່ເທົ່າໃດ? ເຈັດຖົງ ເຈັດຖົງກັບ 70. ເຈັດຖົງ 70. ຕົວນັ້ນເທົ່າໃດ? ນີ້ ອັນນັ້ນຖົງ 30 ມັນໄມ່ໄລ່ ຖົງໄປຕາເວຍ ບ້ານຕາເວຍ ບໍ່ໄລ່ທີ່ລະປາ. ພໍແດດແຮງ. ໃຫ້ລາວໄລ່ ໃຫ້ລາວໄລ່ມັນກ່ອນ. ໄມ່ 80 ແປດສອງ 80 ນີ້ກໍ 80 ອັນນີ້ກໍ 70 ໄດ້ ໄອ້ອັນນັ້ນ 80 ບໍ່? ສີ່ຖົງຫັ້ນ. ແມ່ນ ແມ່ນ. ສີ່ຖົງ ຖົງລະ 30 ເບິດເລີຍບໍ່? ໂດຍ. ມັນບໍ່ແມ່ນລະວະ ຖົງລະ 30 ສີ່ຖົງ 30 ໄດ້ລູກ. ເຈົ້າຫຼຸດໃຫ້ເຮົາບໍ່ ຫຼືແນວໃດ? ບໍ່ໄດ້ຫຼຸດອອກຂອງຂ້າພາ. ບໍ່ໄດ້ຫຼຸດເລີຍ. ບໍ່ໄດ້ຫຼຸດເລີຍ ແຕ່ວ່າອັນນີ້ມັນສີ່ຖົງເດ້ ອັນນີ້ກໍ 30 ອັນນີ້ກໍ 30 30 30 ສີ່ຖົງເທົ່າໃດ? 80 ບໍ່ເຈົ້າວ່າ? 80. ບໍ່ແມ່ນ ບໍ່ແມ່ນ 80 ຄັນ 80 ມັນຖືກຖົງລະ 20 ພັນ ແມ່ນບໍ່? ແມ່ນລະວະ? ໄລ່ເບິ່ງ ເຮົາຊິຊື້ຊ່ອຍເບິດນີ້ ບໍ່ຕ້ອງໄປຍ່າງຂາຍຮອດຕະຫຼາດ ເຮົາຊິຊື້ຊ່ອຍ. 100,000 ບໍ່? 100,000 ເນາະ. ບໍ່ແມ່ນ 80 ລະ. ບໍ່. ໂອເຄ 100,000 ເນາະ ອັນນີ້ເນາະ ໂຕນີ້ 100,000 ໂອເຄ 100,000 ກັບອັນນີ້ເທົ່າໃດ? ນີ້ ນີ້ກໍເຈັດຖົງ ເຈັດຖົງ 70. ຄວາມໝາຍວ່າສອງຖົງ 50 ນີ້ກໍຂາຍແມ່ນບໍ່? ສອງຖົງ 50 ບໍ່? ຍອມບໍ່ ຍອມ ຍອມ ອັນເຂົ້າພະໝົດໄໝ ເຂົ້າໃຈ ເຂົ້າໃຈ ແຕ່ວ່າ ບໍ່ຂາຍດອກ ບໍ່ຂາຍເນາະ ສອງຖົງ 50 ບໍ່ຂາຍ ບໍ່ໄດ້. ແຕ່ວ່າສີ່ຖົງນີ້ເທົ່າໃດ? ສີ່ຖົງເທົ່າໃດເນາະ? 100,000 ບໍ່? ເອີ ສີ່ຖົງ 100,000. ລາວກໍໄລ່ບໍ່ເປັນຄືກັນບາດນີ້ ໃຜໄລ່ເປັນ? ບໍ່ເປັນ ບໍ່ມີໃຜໄລ່ເປັນ ໄດ້ຊິໄດ້ກຳໄລບາດນີ້ ຊິຂາຍຖືກບາດນີ້ ເທົ່າໃດເອື້ອຍ? 110,000 110,000. ເອີ ອັນນີ້ 60 ອັນນີ້ 60 ເປັນ 110,000 ບາດນີ້ເນາະ. ເອີ ເອີ ເອົາ ຄືຂຶ້ນນີ້ເລີຍ ດຽວ ວ່າກີ້ນີ້ແຕ່ວ່າ 80 ຕໍ່ກັນມາ 100,000 ມື້ນີ້ 110,000 ບາດນີ້ ແມ່ນຢູ່ບໍ່? ແມ່ນຢູ່ບໍ່? ໄລ່ເບິ່ງດູ ເອີ ເຮົາຊິຊ່ອຍ ເຮົາຊິຊ່ອຍຢູ່ ແຕ່ຢາກໃຫ້ເຈົ້າໄລ່ເບິ່ງເງິນ ເຮົາຊິຊື້ຊ່ອຍເບິດນີ້ແຫຼະ ບໍ່ຕ້ອງຍ່າງຕາກແດດຮອດພຸ້ນ. ເອີ ຢາກຊ່ອຍ ຢາກຊ່ອຍຊຸມເຈົ້າ. ເອີ ໜໍ່ໄມ້ເຮົາກໍມີຢູ່ ຊື້ຊ່ອຍກັບເຈົ້າມື້ຄືນນີ້ ແຕ່ວ່າຢາກຊ່ອຍເຈົ້າຊື່ໆ. ໄລ່ເອີຍ ໄລ່ໂລດ ໄລ່ໂລດ ບໍ່ຕ້ອງຟ້າວ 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 ບໍ່ຕ້ອງຟ້າວ. 110,000 ອັນນັ້ນນະ ແມ່ນບໍ່ເອີຍ? ແມ່ນ 110,000. ເອີ ບໍ່ແມ່ນ 80 ແລ້ວບໍ່? ບໍ່ແມ່ນ. ອັນນີ້ 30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  ສີ່ຖົງເປັນ 110,000 ເນາະ. ເອີ ຄັກແນ່ແລ້ວບໍ່? ຖືກຄັກແນ່ແລ້ວບໍ່? ເອີ ຄັກແນ່ເນາະ. ໂອເຄ ລວມກັບ 110,000 ລວມກັບ 70 ເທົ່າໃດບາດນີ້? ຫຼັກ ເທົ່າໃດສາວ? 110,000 ກັບ 70. 110,000 ກັບ 70. 180,000. ແມ່ນບໍ່? 180,000. 180,000 ກະ 180,000 ລະ 190,000. ແມ່ນບໍ່? 180,000 ຫຼື 190,000? ກິນໄນຈຸ 110,000 ເນາະ ໄນຈຸ 70. ເຮົາບໍ່ໄດ້ດູຖູກຊຸມເຈົ້າໄດ໋ ແຕ່ວ່າຊຸມເຈົ້າຂາຍເຄື່ອງ ຊຸມເຈົ້າຕ້ອງຮູ້ເງິນຫັ້ນນະ. ເຮົາບໍ່ໄດ້ດູຖູກຊຸມເຈົ້າ. ນີ້ການີ້ ການີ້ 180,000. 180,000. ເອີ ແມ່ນເນາະ? ແມ່ນ ແມ່ນ. ໂອເຄ ໂອເຄ ຍັງບໍ່ຖືກຢູ່. ຖືກແລ້ວ ຖືກແລ້ວບໍ່? ບໍ່ຫຼຸບບໍ່? ຄັກແນ່ໄດ໋. ບໍ່ ຖືກແລ້ວເນາະ. ຖືກແລ້ວ. ເອີ 30 30 34 ຖົງ ເປັນ 110,000 ຕະກີ້ 80 ໜຶ່ງຮອດ 110,000 ແລ້ວບາດນີ້ ລືມແລ້ວ. ໂອ້ຍ ບໍ່ໄດ້ ເອີ ຊື້ໜໍ່ໄມ້ບໍ່? ມາ ມາ ອ້າຍ ມາຊື້ກ່ອນ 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 ມາຊື້ກ່ອນ. ມາຂາຍໃຫ້ລາວ ຂາຍໃຫ້ລາວ ຂາຍໃຫ້ລາວກ່ອນ. ອຸ້ຍ ລາວຊ່ອຍເຮົານີ້ ບາງໆໆນີ້. ອ້າວ ຊື້ໂຕ 10,000 ເລີຍ ໂຕ 10,000 ເອີ ໂຕ 10 ໂຕປອກ 10,000 ໂຕບໍ່ປອກ 30 ເພິ່ນວ່າ. ເອີ ໂຕໄດ້ 10,000 ເອີ ໂຕ 10 ບາງອັນເລີຍກໍຊອບກົນກັນ. ໂຕປອກພັດຖືກກວ່າເນາະ. ປອກໃຫ້ຄັກແນ່ເດ້. ຕ້ອງເອົາສອງຖົງບາດນີ້ລະ. ເອີ ເອີ ເອົາ ໂອເຄ. ບໍ່ມີຢານາງເນາະ ບໍ່ໄດ້ແຖມຢານາງເນາະ. ບໍ່ ບໍ່ມີຢານາງບໍ່? ເອີ ໂອເຄ ໂອເຄ. ໜໍ່ໄມ້ລະໄດ້ກໍໄດ້ ເອີ ນີ້ຕາມອະໄລ. ເອົ້າ ມັນບໍ່ໄດ້ມີບໍ່ຕາມກໍໜໍ່ໄມ້ຊະ? ບໍ່ມີຕິ? ບໍ່ມີ ບໍ່ມີ. ເອີ ຮະ? ຊິໄປໃສ? ໄປຂາຍ ໄປຕະຫຼາດ. ບໍ່ ເຮົາຊິຊື້ຊ່ອຍກໍຍັງວ່າ ຊື້ ໃຈເຢັນໆ ໃຫ້ເຈົ້າໄລ່. ໂອ້ຍ ຊິພາໄປໃສ? ມັນບົດແລ້ວ ບໍ່ໄດ້ແດດແລ້ວນີ້. 180,000. ແຕ່ວ່າເຈົ້າໄລ່ບໍ່ຖືກ ສີ່ຖົງນີ້ມັນ 120,000 ມັນບໍ່ແມ່ນ 110,000. ອັນນີ້ 60 ແມ່ນບໍ່ ສອງຖົງນີ້ ອັນນີ້ກໍ 60 ເປັນ 120,000 ແມ່ນລະຫວາ 120,000 ກັບ 170,000. ໂອເຄ ໃຈເຢັນໆ ໃຈເຢັນໆ ບໍ່ເປັນຫຍັງ. ຂອງເຈົ້າເຫຼືອຈັກຖົງ? ເຫຼືອ 10 ເນາະ ກີ້ນີ້ເນາະ ໄປຖົງໜຶ່ງເລີຍເນາະ. ໂອເຄ ເອົາ 100,000 ເອົາໃຫ້ເຈົ້າ. ໂອເຄ ບັດນີ້ຂອງແມ່ເທົ່າໃດ? ເອົາຄັກແນ່ກ່ອນ ອັນ 120,000 ກັບ 70 ເຮົາຊິຈ່າຍໃຫ້ທີລະຄົນ. ກີ້ນີ້ເຈົ້າເວົ້າເທົ່າໃດແມ່? 120,000. ບໍ່ແມ່ນ ອັນເຈົ້າໄລ່ກີ້ນີ້ 180,000 ບໍ່? ໃນ 120,000 ເລີຍໄປ ໂອ້ໂຕ ຈັກຄົນ ຈັກຄົນຝາກເຈົ້າມາ ຈັກຄົນ ຈັກຄົນຝາກແມ່ມາຫາ? ສອງຄົນ ສອງຄົນນີ້ຝາກເຈົ້າມາ. ຝາກອັນມາ ອັນນີ້ຈະ 120,000 ອັນນີ້ ແມ່ນ 120,000 ໂຕນີ້ເທົ່າໃດເອື້ອຍ? ແສນ ຮະ? ອັນນີ້ຈະ 70 70 ເປັນເທົ່າໃດບັດນີ້? ເພາະວ່າເຈົ້າຂາຍເຄື່ອງ ຊຸມເຈົ້າຕ້ອງຮູ້ນະ ບໍ່ແມ່ນວ່າເຮົາບໍ່ຢາກໄລ່ໃຫ້ເດ້. ເຮົາຢາກລອງວ່າເຈົ້າຊິຄິດຖືກບໍ່. ສະນັ້ນຊຸມເຈົ້າຊິຫຼຸບ ຊຸມເຈົ້າໄປຂາຍຮະ ຫຼຸບແທ້ໆ. 190,000 190,000 ເອີ ເຈົ້າໄລ່ຖືກ. ໂອເຄ ເຈົ້າໄລ່ຖືກຢູ່. ຈັກຄົນຝາກແມ່ມາຫາ? ສອງ ສອງຄົນ. ຂອງໃຜກັບຂອງໃຜ? ຂອງລູກບໍ່ ຫຼືຂອງໃຜ? ລູກໃພ້ ຂອງລູກໃພ້ກັບຂອງເຈົ້າ. ເອີ ໂອເຄ ເອົາ ຊິຊ່ອຍເຈົ້າ. ເອົາ ບໍ່ຕ້ອງທອນ ເອົາໄປຄົນລະໃບ. ເອີ ຂອບໃຈລູກ. ຄັນວ່າອັນນັ້ນເຈົ້າຕ້ອງທອນເຮົາເທົ່າໃດຫະ? ຕ້ອງທອນເຮົາບໍ່? ທອນເລີຍ. ທອນເທົ່າໃດ? ທອນເທົ່າໃດເອື້ອຍ? ທອນນີ້ ທອນ 10,000. ທອນ 10,000 ມີທອນຢູ່ບໍ່? ບໍ່ ບໍ່ມີ ບໍ່ມີ ເອົາໄປເບິດເລີຍ. ເອີ ຂອບໃຈລູກເອີຍ. ຂອງເຈົ້າເທົ່າໃດບາດນີ້? ເອົາ ຂອງເຈົ້າເທົ່າໃດ? 60 80 90. ເອົາລະໄດ໋ ເຖິງຄິວເຈົ້າລະໄດ໋ບາດ. 100,000 110,000. ຮະ? 110,000 110,000. 110,000. ອັນນີ້ຖົງ 30 ກໍໄລ່. ເອີ ເຮົາເຂົ້າໃຈ ໃຫ້ລາວໄລ່. ເອີ 60 ອັນນີ້ ອັນນີ້ 60 ອັນນີ້ ແປດ ບໍ່ແລ້ວ 60 ຊິກະໂດດ 80 ບໍ່ຊະ? 100,000. ກີ້ນີ້ວ່າ 110,000 100,000 ເນາະ 100,000 ເນາະ. ຂອບໃຈ. ຂອງເຈົ້າເທົ່າໃດ? ຂອງເຈົ້າເທົ່າໃດ? ແມ່ໄລ່ເບິ່ງ ແມ່ໄລ່ເບິ່ງ. ໄລ່ມາລະ ເຈົ້າຈະໂຫດ. ໂອ້ຍ ເອົາໄລ່ເບິ່ງ ເທົ່າໃດ? ເທົ່າໃດ? 80. ແມ່ນບໍ່? ຖືກບໍ່? ຖືກ. ຕອນນັ້ນ ຕອນນີ້ 30 ເນາະ. 30. ຖົງ 10,000 ຈັກຖົງເຈົ້າ? ຫ້າ. ຫ້າຖົງ. ເປັນ 80 ເນາະ. ໂອເຄ ໂອເຄ. ຄັນຊຸມເຈົ້າຍ່າງພໍແຮງ ເພື່ອຊິຮອດຕະຫຼາດ ແລະເພື່ອຊິຂາຍໄດ້ອີກ. ເອີຍ ລູກເອີຍ. ແມ່ນລະຫວາ? ກໍເຂົ້າໃຈ ແຕ່ວ່າເຮົາເອງກໍບໍ່ໄດ້ຢາກໄດ້ດອກໜໍ່ໄມ້ ຢາກຊ່ອຍຊຸມເຈົ້າຊື່ໆ ຢາກຊື້ຊ່ອຍຊື່ໆ. ທອນນຳກັນເລີຍບໍ່? ໃສ່ນຳກັນກໍໄດ້ ບໍ່ເປັນຫຍັງ ບໍ່ມີບັນຫາ. ໃສ່ໄປນຳກັນໂລດ. ເຂົ້າເຮົາກໍມີ ດຽວຈະເອົາເຂົ້າໃຫ້ ເອົາບໍ່ເຂົ້າ? ເອົາ. ກໍບໍ່ມີ ເຮັດໄຮ່ເຂົາຜູ້ດຽວໄດ້ແນ່ເລີຍ. ລາວເວົ້າບໍ່ໄດ້ເຂົ້າໃຈ. ເຮົາມີເຂົ້າຢູ່ ຊິເອົາບໍ່? ມື້ນີ້ບໍ່ມີເຂົ້າ. ບໍ່ມີເຂົ້າ ບໍ່ມີເຂົ້າກິນ. ເອີ ຂາຍນີ້ ລາວໄປຊື້ເຂົ້າເນາະ. ພໍ່ເຮົາຄົນຂີ້ຂະໜວກ ຜົວເຈົ້ານະຫູໜວກ. ເອີ ໄປຫາເງິນກໍບໍ່ໄດ້. ມັນເວົ້າ ເມຍເຮົານີ້ມັນເວົ້າຫັ້ນຢູ່ເຮືອນຫັ້ນ ບໍ່ຍິນເລີຍ ເວົ້າຫັ້ນແນວນັ້ນແນວນັ້ນ. ມີລູກຈັກຄົນແລ້ວເຈົ້າ? ສອງ. ມີລູກ ສາມກໍຈະທ້ອງ ສາມກັບໃນທ້ອງນີ້. ແຕ່ວ່າລາວໄປຫາໜໍ່ໄມ້ເປັນບໍ່ຜົວເຈົ້າ? ຮະ? ໄປຫາໜໍ່ໄມ້ເປັນຢູ່? ບໍ່ເປັນ. ໃຜໄປຫາແທ້ນີ້? ເຮົານີ້. ເຈົ້າໄປຫາເອງ? ຫູໜວກຕາບໍ່ໄດ້ບອດລະຫວາ? ຕາບອດບໍ່? ບໍ່. ມັນຄືຫາໜໍ່ໄມ້ບໍ່ເປັນ? ບໍ່ເປັນ ເຮັດໂດຍບໍ່ເປັນ. ໂອ້ຍ ໂອເຄ ໂອເຄ ເບິ່ງ ຊິຫາເງິນໃຫ້ ກະບາກກະເບາະຊຸມເຈົ້າ. ເຈົ້າທອນເຮົາມາ ເອົາ ມີບໍ່ 20 ພັນ ທອນໃຫ້ແດ່ ທອນໃຫ້ແດ່ ແລ້ວເຈົ້າໄປຫານກັນ. ໂອເຄ ໂອເຄ 20 ພັນ ໂອເຄ ດຽວຊິເອົາໝີ່ມາໃຫ້ເດີ. ໝີ່ກົ່ວເອົາບໍ່? ໝີ່ກົ່ວ ໂອເຄ ນັ່ງຖ້າ. ເອົາໜໍ່ໄມ້ມາໃສ່ລົດໃຫ້ເຮົາແດ່ ມາໃສ່ລົດໃຫ້ແດ່. ໜໍ່ໄມ້ຫາຍາກດຽວນີ້ເນາະ ຫາຍາກເນາະ. ໂອເຄ ໂອເຄ. ໂອເຄ ໂອເຄ ເອົາໄວ້ຫັ້ນແຫຼະ ຂຶ້ນເລີຍ. ແລ້ວໄປນັ່ງຖ້າໜ້ອຍໜຶ່ງ ເຮົາຊິເອົາເຄື່ອງໃຫ້. ໃຈເຢັນໆ ໃຈເຢັນໆ ບໍ່ຟ້າວ. ບໍ່ໄດ້ຮ້ອນປານໃດ ມັນບໍ່ມີຮົ່ມພີ່ນ້ອງ ແຕ່ວ່າແດດກໍບໍ່ໄດ້ແກ່ປານໃດດອກ. ນັ່ງຖ້າເຮົາຢູ່ນີ້ກໍໄດ້ ຕະກູ້ໜ້ອຍໜຶ່ງ. ຊິເອົາເຂົ້າໃຫ້ ຊິເອົາເຂົ້າໃຫ້. ອັນນັ້ນຕະກູ້ກ່ອນ ຕະກູ້ກ່ອນ. ໂອເຄ. ບໍ່ຕະກູ້ແລ້ວບໍ່ໃຫ້. ໂອເຄ. ເຂົ້າ ເບິ່ງ ວ່າເຫັນຊຸມເຈົ້າດຸໝັ່ນ ເຮົາກະຢາກສະໜັບສະໜູນຊຸມເຈົ້າ. ທ້ອງກະຍັງໄປ ເຂົ້າໜຽວເດີ. ແຕ່ວ່າເຮົາມີສາມຖົງ ເຈົ້າໄປແບ່ງກັນເອງເດີ. ມັນມີ 30 ໂລ ຂະໜົມ ອັນນີ້ຂະໜົມ ໜຶ່ງຖົງ ສອງຖົງ ສາມຖົງ ສີ່ຖົງ ເອົາຄົນລະຖົງຂະໜົມ. ຖົງເອົາບໍ່? ເອົາໄປ ໂອເຄ. ກະບາບຊຸມເຈົ້າ ເບິ່ງ ເຮົາຊິເອົາໃຫ້ ດີບໍ່? ໄດ້ອັນນີ້ນຳ. ໂອເຄ ເອົາແພຜືນໜຶ່ງ ຜືນໜຶ່ງ ແພໃໝ່ໄດ້ ໂອເຄ ຄົນລະຜືນ ສີ່ຄົນ ໂອເຄ. ຖົງ ອັນນີ້ມີໂຕນີ້ ເຮົາຊິເອົາໃຫ້. ເອົາມາ ເອົາມາ ແມ່ນ ເອົາມາແບ່ງກັນ ແລ້ວແຕ່ ເພາະວ່າເພິ່ນດຸເພິ່ນໝັ່ນ ພີ່ນ້ອງເອີຍ ເພິ່ນກະເປັນຕາໜ້າສະໜັບສະໜູນເພິ່ນເດ້. ລາວດຸໝັ່ນ ດຸໝັ່ນ ເຮົາກໍມີເຂົ້າ ກະດຸຫັ້ນແຫຼະ ດຸຫັ້ນແຫຼະ. ຫາໜໍ່ໄມ້ກະຍາກ ຫາໜໍ່ໄມ້ກະຍາກ ໄປທົ່ວທີບທົ່ວແດນ ໄປທົ່ວທີບທົ່ວແດນ. ເບິ່ງກໍໄດ້ ໜຶ່ງ ສອງ ສາມ ສີ່ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ສາມແຖວ ສີ່ແຖວ. ເອົາ ເຮົາໃຫ້ເຈົ້າຫ້າຖົງ ປັນກັນ ເອົາຫ້າຖົງ. ຫ້າຖົງ ຂອບໃຈ. ແມ່ນບໍ່ ຫ້າບໍ່ ສີ່ຫຼືຫ້າ? ໂອເຄ ເອົາ ໂອເຄ ເອົາ ໂອເຄ ອັນນ່າ ດຽວມີອັນນີ້ນຳ ຈະເອົາເມືອໄດ້ຢູ່ບໍ່ບາດນີ້? ນ້ອງແນງ ນ້ອງແນງຢູ່ ສາມສີ່ຄົນເພິ່ນ ຈະເອົາເມືອໄດ້ຢູ່ບໍ່? ເອົາເມືອໄດ້ຢູ່ບໍ່? ຄົນລະປອງ ປາກະປ໋ອງ ປາກະປ໋ອງ ຂອບໃຈຫຼາຍໆ. ເອົາ ປາກະປ໋ອງ ປາກະປ໋ອງໂຕນີ້. ຂອບໃຈຫຼາຍໆເດີ. ດີໃຈບໍ່? ດີໃຈ. ເຈົ້າເມືອແນວໃດບາດນີ້ ໄກບໍ່ບ້ານເຈົ້າ? ໄດ້ ອັນນີ້ລະຫວາ? ອໍ ລັດໄປທາງໜ້າຫັ້ນ. ໂອເຄ ໂອເຄ ແນວນັ້ນແລ້ວ ໄປປະກ່ອນບາດນີ້ເດີ ຢູ່ດີມີແຮງເດີ. ສະບາຍດີປີໃໝ່ ຂອບໃຈຫຼາຍໆ. ໄປ ເມືອບາດນີ້ ໄດ້ແລ້ວ ເມືອແບ່ງກັນຊຸມເຈົ້າ ເຈົ້າຊິເຮັດແນວໃດ? ອັນນີ້ນັ້ນເຂົ້າອັນ ຖົງລະ 10 ໂລ ແລ້ວຊຸມເຈົ້າໄປແບ່ງກັນເອງ. ພີ່ນ້ອງເອີຍ ຫຼືວ່າຊິເມືອນຳເຮົາບໍ່? ເຮົາຊິຜ່ານໄປພຸ້ນຢູ່ ໄປບໍ່? ຫຼືຊິຍ່າງເມືອ? ເມືອ ເມືອ ເມືອບໍ່? ໂອເຄ ໄປ ເມືອກໍເມືອ. ໂອເຄ ເບິ່ງ ເຮົາຊິເປີດທ້າຍໃຫ້ ປິດເລີຍ ປິດກ່ອນ. ໂອເຄ ໄດ້ບໍ່ ໄດ້ບໍ່? ເອີຍ ເດ້ ເຈົ້າຈົມແລ້ວນີ້ ລາວທ້ອງຊ້ຳນະ ຂຶ້ນໄດ້ບໍ່? ຢ້ານຈະລົ້ມຫັ້ນແຫຼະ. ດຽວເອົາຂຶ້ນກ່ອນ ເອົາເຂົ້າຂຶ້ນກ່ອນ ເພາະລາວທ້ອງ ອັນຕະລາຍ. ຂຶ້ນໄດ້ບໍ່? ດຶງລາວແດ່ ດຶງລາວແດ່ ຄ່ອຍໆ ຄ່ອຍໆ ຄ່ອຍໆເດີ ຄ່ອຍໆ ຄ່ອຍໆ ໂອເຄ. ເອົາແລ້ວ ເຂົ້າເຫ່ຍແລ້ວຍາຍ. ເຈົ້າຫໍ່ເຂົ້າມາກິນບໍ່? ໂອ້ ໂອເຄ. ໂອເຄ ນັ່ງລົງ ເບິ່ງເດີ ເບິ່ງເດີ ໜຶ່ງ ສອງ ສາມ. ໄປ ບ່າວລີຂໍໂຕຊິມາສົ່ງເພິ່ນກ່ອນ ບາດນີ້ກໍໄດ້. ກະຖືວ່າເປັນບຸກຄົນຊະ ເພິ່ນພາກັນມາເລາະຂາຍໜໍ່ໄມ້ ບ່າວລີເຫັນແລ້ວກະແມ່ນກະບາບ ຢາກຊ່ອຍຫັ້ນແຫຼະ. ເພາະວ່າບ່າວລີເອງຫັ້ນມີທຶນຂອງເອື້ອຍຊິວ ເພິ່ນຝາກໄວ້ນຳບ່າວລີ ແລ້ວກະອ້າຍໃຈດີທ່ານໜຶ່ງ ເພິ່ນຝາກໄວ້ 2,000 ບາດ ກໍເພິ່ນວ່າຊ່ອຍໃຜກໍໄດ້ ກໍແລ້ວແຕ່ ກໍມີແຕ່ເຮົາຊິພິຈາລະນານະ ເພາະວ່າເຫັນເຂົາເຈົ້າແຫຼະ ເຂົາເຈົ້າບໍ່ຢູ່ນິ່ງເດ້ ເຂົາເຈົ້າດຸໝັ່ນ ແລ້ວກໍເຮົາກໍຄວນທີ່ຈະສະໜັບສະໜູນວ່າຊັ້ນຊະ ພີ່ນ້ອງເອີຍ ສະໜັບສະໜູນຄົນດຸຄົນໝັ່ນ ກໍໃຫ້ເກື້ອກູນກັນໄປ ຊື້ຊ່ອຍເພິ່ນ ແລ້ວກໍເອົາເຂົ້າໃຫ້ເພິ່ນ ເອົາໝີ່ ເອົາເຂົ້າຕົ້ມຂະໜົມໃຫ້ເພິ່ນມາແບ່ງໃຫ້ ເພິ່ນກໍດີໃຈຫຼາຍ. ແຕ່ວ່າເສຍຢ່າງດຽວເພິ່ນຄິດເງິນບໍ່ເປັນ ພີ່ນ້ອງ ບໍ່ແມ່ນວ່າເຮົາດູຖູກດູແຄນເພິ່ນໃດ ເຮົາຢາກຮູ້ວ່າເພິ່ນຊິຄິດເງິນແນວໃດ ເວລາເພິ່ນໄປຂາຍ ເພິ່ນຄິດບໍ່ເປັນ. ກໍບໍ່ໄດ້ຮຽນຫັ້ນແຫຼະ ກໍບໍ່ຕິດອກ ແຕ່ວ່າຄວາມໝາຍວ່າ ຄຳວ່າຖືກຄົນບໍ່ຊື່ສັດນະ ເພິ່ນກໍຊິໂກງ ຄົດໂກງໄດ້ຫັ້ນນະ ພີ່ນ້ອງເອີຍເນາະ. ກໍອັນນີ້ກໍຕ້ອງລະມັດລະວັງ ຜູ້ໃດເປັນຜູ້ຄ້າຜູ້ຂາຍ ກໍບ່າວລີກໍເຕືອນເພິ່ນຫຼາຍຢູ່ ຫຼາຍຄົນຄືເຫັນນັ້ນແຫຼະ. ສ່ວນຫຼາຍເຂົາເຈົ້າກໍຄິດເງິນບໍ່ເປັນ ເພາະວ່າຄັນຄິດເປັນຖົງເປັນຖົງມັນເປັນນະ. ຄັນວ່າຄິດເປັນຖົງລະ 10 ພັນ 10 ພັນລະໄດ້ວ່າຊັ້ນ. ທາງເສັ້ນນີ້ກໍເຂົາເຈົ້າກຳລັງດຳເນີນການເຮັດທາງ ສ້ອມແປງທາງຍາວເລີຍ ຮອດເຊໂນ ຮອດສະຫວັນພຸ້ນແຫຼະພີ່ນ້ອງເອີຍ. ກະກຳລັງສ້ອມມາເລື້ອຍໆ ເລື້ອຍໆຢູ່ ກະຖືວ່າທາງກະດີເນາະ ສ້ອມມາເລີຍເຮືອນໃຈດີ ເລີຍເຮືອນທາງອັນພີ້ແຫຼະ ມາຮອດເຮືອນນ້ອງ ບ້ານສະກີ ບ້ານນ້ອງນ້ຳ ນ້ອງຫຍັງພີ້ແລ້ວແຫຼະພີ່ນ້ອງເອີຍ. ກຳລັງສ້ອມມາພີ້ເດ້ ເພິ່ນຍ່າງມາເປະ ຕາກແດດ. ອັນນີ້ອຸນຫະພູມໃນລົດບ່າວລີ 37 ອົງສາ. ກໍແລ້ວ ກໍວ່າຊິບໍ່ໄດ້ຄຸຍກັບເພິ່ນດົນກີ້ນີ້ ກໍໄດ້ວ່າຊິຄຸຍແປັບໆ ຊ່ອຍເພິ່ນແລ້ວກໍໄປ ແຕ່ວ່າໃຫ້ເພິ່ນໄລ່ເງິນໄລ່ທອງ ເພິ່ນໄລ່ຍາກ ໄລ່ບໍ່ເປັນ. ກໍຈັກຊິວ່າແນວໃດ. ໄປໆ ນີ້ໜ້າຊິເປັນທາງໜ້ານີ້ແຫຼະ. ເພິ່ນຍ່າງມາປະມານຫຼັກ 2-3 ຫຼັກ ເພື່ອຮອດເຊໂປນກໍປະມານ 3-4 ຫຼັກ ບໍ່ຈັກ 4 ກິໂລ 5 ກິໂລພຸ້ນແຫຼະພີ່ນ້ອງເອີຍ. ໄກເຕີບ ຍ່າງຕາກແດດໄປເນາະ ກໍບໍ່ງ່າຍນະ ກໍກະບາບຢູ່ ເຫັນແລ້ວກໍໄດ້. ໂອເຄ ໂອເຄ ເບິ່ງ ໃຈເຢັນໆ ໃຈເຢັນໆ ປຶບ ມາຢູ່ນີ້ບໍ່? ນີ້ ໂອເຄ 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 ໂດຍ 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 ໂດຍ. ໄປ ລົງມາ ຄ່ອຍໆ ບໍ່ຟ້າວ ໃຈເຢັນໆ ໃຈເຢັນໆ ບໍ່ຟ້າວ ຄ່ອຍໆ ຢູ່ໃນນີ້ເນາະ ເຮືອນຢູ່ໃນພຸ້ນບໍ່? ເຈົ້າ ນີ້ຢູ່ໃນ ນີ້ຄືເຮືອນເຂົາງາມ. ເອີ ເຮົາກໍບໍ່ງາມເລີຍ ເຮືອນຢູ່ກໍບໍ່ ຄ່ອຍໆ ຄ່ອຍໆ ລາວຜູ້ທ້ອງນະ ດຶງລາວນີ້ ຈັບລາວນີ້ ທ້ອງປຸ້ງ ຄ່ອຍໆ ຄ່ອຍໆ ໂອເຄ ຍາກທ້ອງ ເອີ ຍາກແລ້ວ ທ້ອງໃຫຍ່ແລ້ວເວົ້າ ມັນຊິອອກເລີຍ. ໄປ ຢູ່ດີມີແຮງ ໄປປ້າກ່ອນເດີ ໂຊກດີ ບາຍບາຍ ໂດຍ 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 ໂດຍ. ກະບາບກະເບາະ ກໍໄດ້ຊົດຊ່ອຍເພິ່ນໄປ ພີ່ນ້ອງ ຄົນລະແສນ ສອງແສນ ເບິດເພິ່ນເດີ ຊ່ອຍຍາຍຫັ້ນໄປ 200,000 ເອື້ອຍນັ້ນແສນໜຶ່ງ 300,000 400,000 ຕີໄປ 500,000 ຊະ ຊື້ຊ່ອຍເພິ່ນ 500,000 ພີ່ນ້ອງເນາະ ແລ້ວກໍແຖມ ອັນ ແຖມເຂົ້າສານອາຫານແຫ້ງໃຫ້ເພິ່ນກິນ ປັນກັນວ່າຊັ້ນ. ຂອບມົກຂອບໃຈຫຼາຍໆ ທັງເອື້ອຍຊິວ ເພິ່ນຢູ່ອາລາສກາ ແລ້ວກໍທາງອ້າຍໃຈດີຢູ່ຝັ່ງໄທ ເພິ່ນຝາກເງິນໄວ້ 2,000 ບາດ ແລ້ວກໍອ້າຍໃຈດີອີກທ່ານໜຶ່ງ ເພິ່ນຝາກເງິນໄວ້ນຳບ່າວລີ 1,000 ບາດ ວ່າຊ່ອຍໃຜກໍໄດ້ວ່າຊັ້ນເນາະ. ບ່າວລີກໍແບ່ງມາຊົດຊ່ອຍຊີ້ແຫຼະ ສະໜັບສະໜູນຄົນດຸໝັ່ນຂະຫຍັນພຽນວ່າຊັ້ນເນາະ. ໃຫ້ຢູ່ດີມີແຮງ ໃຫ້ໂຊກໃຫ້ໝານເບິດທຸກທ່ານເນາະ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ປີໃໝ່ຖືກຫວຍລວຍເບີ ເຮັງໆ ປັງໆ ເດີເນາະ. ໄປກ່ອນ ບ່າວລີກໍໄດ້ເດີນທາງຕໍ່ ຊ່ວຍເຫຼືອຜູ້ທຸກຜູ້ຍາກຕໍ່ໄປ. ບາຍບາຍພີ່ນ້ອງ.